ສະບາຍດີສາວດຳ. ສະບາຍດີ. ໄປເອົາບັດເອື້ອຍໄດ້ກິນນີ້. ຮະ? ຫາເອື້ອຍ. ດຽວ ໄປຫາເອື້ອຍຫຍັງ? ໝາລາວເສຍ. ຮະ? ໝາເສຍລະ. ໃຜເສຍ? ໝາໂຕດຽວ. ເອົ້າ ເອີ ໃຫ້ຄິດຮອດມັນ. ກໍເຮັດນີ້ໃໝ່ນີ້. ກິນເຂົ້າແລ້ວບໍ່? ເຈັບ. ໝາເອື້ອຍເຈົ້າເສຍ. ແມ່ນ. ເອື້ອຍເຈົ້າລະໄຫ້ບາດນີ້. ເອີ ແຕ່ມື້ນັ້ນເດ້ ມັນໄປນຳບ່າວແຊນເດ້. ເອີ ແລ້ວມັນແລ່ນນຳ ແລ້ວມັນເສຍເລີຍ. ແລ່ນນຳລົດ? ບໍ່ໄດ້ ແລ່ນນຳລົດວ່າຊີ້ແຫຼະ ຫາກໍບໍ່ເຫັນບາດນີ້. ຢູ່ເຮືອນພຸ້ນ? ໂດຍ. ເຮືອນໃໝ່ພຸ້ນ? ໂດຍ. ເອົາ ໄຫ້ ເຈົ້າໄຫ້ບໍ່? ໝາເອື້ອຍລະໄຫ້. ເຈົ້າບໍ່ໄດ້ໄຫ້? ບ່າວຈິດລາວວ່າ ບ່າວຈິດວ່າເອື້ອຍເຈົ້າໄຫ້ເພິ່ນນະ. ເຈົ້າໄຫ້ບໍ່ເອື້ອຍ? ບໍ່ແມ່ນໄດ໋ ເອື້ອຍບໍ່ໄດ້ໄຫ້ເພິ່ນນະ. ໝານະມັນຂີ້ລັກ ໝານະ. ກິນເຂົ້າກັບຫຍັງມື້ນີ້? ກິນແລ້ວ. ກິນກັບຫຍັງ? ກິນກັບໄຂ່. ເຈົ້າເວົ້າກັບໃຜອອມໆ? ມາໃສ? ຮະ? ມາໃສ? ເອົາ ເວົ້າອອມໆ ເວົ້າກັບໃຜກິນຢູ່? ບໍ່ ລີ້ເຈົ້າເອີຍ. ເອົ້າ ຢາກລີ້ເຈົ້າ. ຢ່າລະ ຂ້ອຍວ່າຂ້ອຍຊື້ເຂົ້າປຸ້ນເຂົ້າປີ້ນມາໃຫ້ຢູ່ ເອົາບໍ່? ເສຍໃຈກັນໄປເດີ. ຮະ? ອີຫຍັງນະ? ພີ່ ອີຫຍັງລະ? ໂອ້ຍ. ຮະ? ເສື້ອຜ້າ ຢາກໄດ້ບໍ່ເສື້ອຜ້າ? ວ່າພໍແຫຼະ. ຮະ? ເອົາອີກໄດ້ນາງ. ເອົາອີກບໍ່? ເອີ ມັນອັນໃຫຍ່ ເອົາໝາກອັນນີ້ນະ. ຮະ? ໝາກອັນນີ້ ຢາກໄດ້ບໍ່ໝາກອັນນີ້? ກໍແຊບຢູ່ດອກອັນນີ້. ຮູ້ຈັກບໍ່? ບັກຊາເວີ. ບັກຊາເວີ ເອົາ ຮູ້ຈັກເດ້. ບໍ່ຢູ່ ບໍ່ຈັກ. ພີ່ມາຢືນຢູ່ພີ້ ມາຢືນຢູ່ພີ້ ມາຢືນຢູ່ພີ້. ເອີ ມາເລີຍ ຈະໝົກຫະ. ຮະ? ເປັນໃດຄືແມ່ຫະ? ເອີ ແມ່ຂ້ອຍນະ ເພິ່ນກໍໂອເຄຢູ່. ສາຍເລືອດບໍ່? ໂດຍ. ກິນເປັນຢູ່ບໍ່ອັນນີ້? ເປັນຢູ່ ເຂົ້າຜັດ. ເຂົ້າຜັດ. ອັນ ເຂົ້າປຸ້ນ. ໃຈ. ແລ້ວກໍ ນ້ຳຫວານ. ນ້ຳຫວານ. ໄດ້ຢູ່ບໍ່ເນາະ? ກິນໄດ້ບໍ່? ບໍ່ຈຳດີ ຄັນບໍ່ໄດ້ກໍບໍ່. ເອີ ເປັນຫວານບໍ່? ແມ່ນ. ເພິ່ນບໍ່ໄດ້ ເພິ່ນກໍບໍ່ເອົາອີ່ຫຼີໄດ໋ພີ່ນ້ອງ. ອັນນີ້ເຈັບຄໍ. ອັນນີ້ເອົາບໍ່ຊະ? ນີ້ໃຫຍ່ ຂະໜົມນີ້. ຂະໜົມຫຍັງ? ອັນນີ້ເອົານີ້. ກິນໄດ້ຢູ່. ເອີ ຢາກໄດ້ໝາກຊາເວີບໍ່? ແມ່ນ. ມື້ມາກິນຂອງຫວານ. ອັນນີ້ບ່າວ ຊື້ໄປ. ບໍ່ແມ່ນເພິ່ນຊື້ ບ່າວຕູນ ບ່າວເຈັບ ເພິ່ນເອົາມາຝາກນ້ອງນິວ ແບ່ງກັບບ່າວຍາວແດ່. ດຽວຂ້ອຍຊິໄປຂໍອະນຸຍາດເພິ່ນນຳຫຼັງດອກ. ໂດຍ. ຈະແບ່ງເອົາ. ແບ່ງເອົາ. ໃຊ້ບາດນີ້. ຈັກແຫຼະ. ກໍໃຫ້ບໍ່ຫຼາຍໄດ໋ ເພາະວ່າມັນບໍ່ແມ່ນຂອງຂ້ອຍນີ້ ກໍມັນ ຂ້ອຍແຕ່ວ່າຂ້ອຍຊິແບ່ງໃຫ້ເດີ ຢ່າວ່າກັນເດີ. ເອົາສອງສາມໝາກ. ເອີ ເອົາ ເຈົ້າຈັບເອົາຫ້າຫົກໝາກກໍໄດ້. ມັນບໍ່ມີແນວໃສ່. ບໍ່ ຈັບເອົານີ້. ເອີ ເອົາ ເຈົ້າຖືເອົາ. ເອີ ຖືໃຫ້ກໍໄດ້. ເອີ ໂອເຄ ເຈົ້າຊິໄປເຮັດແນວໃດກິນ? ຮະ? ມາຂົ້ວກິນແລ້ວກໍ ກໍໄດ້ຢູ່ ດຽວຂ້ອຍຊິໄປຂໍນ້ອງເພິ່ນໃຫ້. ນີ້ກໍ ພໍຢູ່ຕິ ຜູ້ດຽວໜຶ່ງ ພໍແລ້ວ ຫ້າຫົກໝາກນີ້. ໂອເຄ ໄປໆ ດຽວຊື້ໄປໃຫ້. ມຶງກໍຂົ້ວ ມຶງກໍໜຶ້ງກິນ. ເອີ ໂອເຄ ກິນຄົນດຽວໜຶ່ງ. ແມ່ນ. ເອີ ນ້ອງເພິ່ນມາແຕ່ລາວໃຕ້ພຸ້ນໄດ໋ນີ້. ບໍ່ ບໍ່ໄດ້ແມ່ນມາໃກ້ໆໄດ໋. ແລ້ວຄືແດດແທ້ວະ? ເອີ ມື້ນີ້ຂ້ອຍມາໄວນີ້ ມັນເລີຍແດດ. ເອົາໄວ້ໃສລະ? ເອົາໄປໄວ້ເທິງກ່ອນເອົາ ດຽວມັນຊິບູດ. ຊິບູດ. ມື້ນີ້ບໍ່ລີມາ. ເອົາແຫຼະ ຍັງແດດ ດຽວໄປຈອດກໍໄດ້. ເອົາລົດຖີບນະ. ເອີ. ເອີ ຈະແມ່ນຫ່ວງເນາະ ລົດຖີບ ກິນກັບເກຍກິນນີ້ແຫຼະ ກັບຊາໝູ. ເຮັດຫຍັງກິນມື້ນີ້? ຈັກ ກິນເບິດ. ບັນຍາກາດຊ່ວງທ່ຽງ. ໂອລີມາໄວແດ່ມື້ນີ້ ທັກທາຍສະບາຍດີກັນຢູ່ເຮືອນສາວດຳຄົນງາມ ພີ່ນ້ອງເອີຍ. ບໍ່ລີມາ ອັນນີ້ ບໍ່ຕຽງເພິ່ນເອົາເຂົ້າໃຫ້ ມີແຕ່ມອດນ້ອງຄັດອອກ. ເອົ້າ ນ້ອງໃຫ້ຊາວແບກກິນເດ້. ເອີ ເຂົ້າ 5 ໂລຫັ້ນບໍ່? ເອີ ເອີ ເຂົ້າມັນຫອມ ມອດມັນຈະເຄົາອັນນະ. ນ້ອງຕີກັບມອດ. ເອີ ດຽວຈະມານັ່ງຢູ່ນີ້ກໍໄດ້. ມາ ນ້ອງປັດກັບໄປໜຶ່ງ. ເອີ ປັດລະ ປັດລະ ເອົາເກີບອອກກ່ອນລະ ເກີບລົງມາລຸ່ມພີ້ ເກີບເຈົ້ານະ. ຕີກັບມອດເລີຍ. ເອີ ແມ່ນໃຫ້ສາວພ້ອມມື້ນະ. ແມ່ນເຂົ້າໄທເດ້ ມັນສ່ວນຫຼາຍມັນ ຂ້ອຍໄປຊື້ນຳບິກຊີບໍ່ຕອນນັ້ນ? ບໍ່ແມ່ນບິກຊີ. ບໍ່ມີ ຂອງເຈົ້າເຂົາບໍ່ມີໃດ. ຢູ່ໃນທັອບຈັກຢ່າງເດ້ ຂ້ອຍເລືອກເອົາ ຂ້ອຍເຄີຍຜ່ານມາແລ້ວ. ຕີເອົາ ຕີມອດເລີຍ. ເຄີຍມີຄືກັນ ມີຫຼາຍຄືກັນ ຂະໜາດຊື້ຢູ່ໃນຫ້າງດັງໆ ກັນຍັງວ່າມັນ ບໍ່ໂທ້ ໄປເບິ່ງ. ຫຍັບເຂົ້າໄປຊິດໆແຈ. ໂອເຄ ມອດກໍໝົດເວີຍວ່າ. ຄັນແລ້ວໃຫ້ນ້າສາວເອີຍມາກິນໝົດ ມີແຕ່ມອດຫຼາຍ. ເອີ ມັນເຈາະກິນແລ້ວມັນກໍມົນໆ ແບບນີ້. ກິນອັນນີ້ບໍ່? ກິນຫຍັງກໍເຈົ້າເວົ້າກິນນີ້? ເຂົ້າ. ມັນເຈາະກິນແລ້ວມັນກໍມົນໆ ບາດນີ້. ເຮົາຕີກັບມອດ. ບໍ່ ຂ້ອຍເວົ້າໄປຄົນລະທາງເດ້. ຂ້ອຍວ່າຊິເວົ້າວ່າ ເຈົ້າບໍ່ກິນບໍ່ເຂົ້າຫັ້ນນະ? ກິນແລ້ວ. ພໍລະ. ກິນກັບຫຍັງກໍເຈົ້າວ່າ? ໄຂ່. ຂົ້ວໄຂ່. ໂດຍ. ຍັງຢູ່ ຜົວໄຂ່ກໍໄດ້ ຍັງຢູ່ ຍັງຢູ່. ຢູ່ນຳເອື້ອຍເບິດແຫຼະ. ມາເອື້ອຍເຈົ້ານະ. ນ້ອງກໍເຫງົາເລີຍບັດນີ້. ເອົ້າ ຂຶ້ນໄປເບິດແລ້ວ. ແຕ່ເກົ່າຢູ່ກັບໝາບໍ? ແມ່ນ ໂດຍ ແມ່ນແຫຼະ ແລ້ວມັນກໍຂຶ້ນໄປເບິດເລີຍ ກວງຕາແດດມັນບໍ່ຢູ່ ນ້ອງຕີມັນ. ເອົ້າ ເອີ ມັນກໍຊິແມ່ນຫັ້ນແຫຼະ ສົມແລ້ວຊັ້ນ. ມັນເລືອກອາຫານນະ ເອົາອາຫານໃຫ້ກິນກໍບໍ່ກິນໃດ ເລືອກໄດ. ໂອ້ ຂ້ອຍຊິໄປບ້ານພຸ້ນ ໄປບ້ານນ້ອງນັ້ນ ແລ້ວຊິເລີຍແວະມາຢ້ຽມເຈົ້າແດ່ວ່າ ຄິດວ່າ ບໍ່ໃຊ່ໄປບໍ? ເອີ ຊິໄປທາງນັ້ນແຫຼະ. ຍັງໄປຖ່າຍມາ ນີ້ຮູບນ້ອງກໍບໍ່ເຄີຍເຫັນ. ນ້ອງສາຍໄໝນະ? ເອີ ເຄີຍເຫັນແຕ່ຊື່. ໃຜເວົ້າໃຫ້ຟັງ? ຈັກແຫຼະ ເບົາຕຽງ. ເບົາກີ້ເຄີຍກໍເວົ້າວ່າ ນ້ອງສາຍໄໝ ນ້ອງກໍຜູ້ເຮືອນເພິ່ນ ນ້ອງກໍເຄີຍໄປຢູ່ໜອງພຸງ. ບ້ານໜອງພຸງເຄີຍໄປ? ແມ່ນ ກໍບໍ່ຮູ້ເຮືອນເພິ່ນ. ໂອເຄ ພີ່ນ້ອງ ລາວຢູ່ກັບພໍ່ມັນນະ. ມາຢ້ຽມນ້ອງດຳ ພີ່ນ້ອງເອີຍ. ນ້ອງເພິ່ນຫັ້ນເປັນສາວໂສດຢູ່ຜູ້ດຽວ ອາຍຸ 22 ປີເນາະ. ພໍ່ເພິ່ນຫັ້ນເສຍ ແມ່ເພິ່ນຫັ້ນໄປເອົາຜົວໃໝ່ຢູ່ໄທ. ໂດຍ. ແລ້ວກໍລາວບໍ່ມາເລີຍ ຕິດຕໍ່ກັນບໍ່ໄດ້ເລີຍ ແລ້ວກໍນ້ອງເພິ່ນນີ້ຢູ່ຜູ້ດຽວ ເຮັດອາຊີບເຜົາຖ່ານຢູ່ນີ້ຂາຍເນາະ. ກໍເວົ້າຕື່ມ ຢ້ານວ່າພໍ່ແມ່ພີ່ນ້ອງບໍ່ທັນຮູ້ຫັ້ນນະ. ມີໃຜມາຢ້ຽມແດ່ມື້ນີ້? ກະມີແຕ່ສາວມຸກເລີຍມາ. ເພິ່ນມາແຕ່ເຊົ້າ. ໂດຍ. ແຕ່ຊ່ວງແລງເພິ່ນກໍຊິຫຼາຍບໍ່ຄົນມາ? ສ່ວນຫຼາຍຄົນມາຊ່ວງແລງບໍ່? ໂດຍ. ວ່ານີ້ກໍບໍ່ຈິດບໍ່ຕ້າ ບໍ່ຄຳ. ເຈົ້າ ເຈົ້າ. ເພິ່ນໄປວັດທຳໃຈເດ້ເພິ່ນນະ. ວັດທຳໃຈ. ໂດຍ. ແລ້ວເພິ່ນຜູກແຂນໃຫ້ນ້ອງ. ເມຍວຽດ ເຮັດກັບສ່ຽວວ່າ. ໄດ້ສ່ຽວແຫຼະ ໄດ້ສ່ຽວດຳໆ ນ້ອງບັດຂາວບັດສ່ຽວບັດດຳ. ເວົ້າໄດ້ນັ້ນກວ່ານະ. ອ້າວ ມັນຄືສ່ຽວ. ເພິ່ນດຳບໍ່? ແມ່ເອີຍ ດຳແນ່ນະ. ເອີ ສ່ຽວ ສຽງຈັກສຽງລາງຄືສະໝ້ອຍສະໝີ ເພິ່ນພັກເດ້. ໂອ້ ເອົາ ເພິ່ນຮອດໂມງມາ. ອໍ ກິນເຂົ້າ. ໂດຍ. ພັກກິນເຂົ້າທ່ຽງ. ນີ້ໜ້ອຍ ເປັນຈັ່ງໃດກໍພໍຢູ່ຄືເກົ່າເຈົ້ານີ້ແຫຼະຕິ? ໂດຍ. ເພິ່ນຖາມວ່າເຂົ້າດາວໃສ ພວກຖາມ ໂອ້ຍ ບໍ່ໄດ້ເຂົ້າແລ້ວ ນອນຕຸ້ມຜົມນີ້. ເຂົ້າດາວ. ຊຸມເພິ່ນນະຊອດແຕ່ ຊຸມເພິ່ນນະ ບໍ່ໄດ້ເຂົ້າດາວ ມີແຕ່ເຂົ້ານອນຕິ? ໂອ້ຍ ຊຸມເພິ່ນ ເອີ ເນາະ ກະຊອດແຈ້ງເພິ່ນວ່າ ຊອດກໍຊອດກວ່າ. ນ້ອງເວົ້າໄປຊີ້ເລີຍເນາະ ເພິ່ນຫິວນອນຄືຟື້ນໆ ເອົາມາຫານ້ອງ. ເຈົ້າ ເຈົ້າ. ຮຽນເຮັດເອົາມາໃຫ້ຊອດແຈ້ງວ່າ. ໂດຍ ໂດຍ ໂດຍ. ພີ່ນ້ອງເອີຍ ທາງສາວດຳເນາະ ເຄີຍຮູ້ຈັກວັນເກີດຕົວເອງຢູ່ບໍ່? ເດືອນ 5. ວັນທີ ລືມແລ້ວ. ເອົ້າ ຈັກແຕ່ເດືອນ. ແມ່ນ. ກໍສະແດງວ່າບໍ່ໄດ້ເຄີຍຈັດງານວັນກົງວັນເກີດອີ່ຫຍັງຊັ້ນ. ບໍ່ ບໍ່ຈັກຫຍັງ ບໍ່ໄດ້ເປົ່າເຄ້ກຈັກເທື່ອ. ໂອ້ຍ ບໍ່ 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 ມີແຕ່ວັນຕາຍແຫຼະ. ມີ ຮະ? ມີແຕ່ວັນຕາຍ ເຖົ້າເລີຍເນາະ. ຖ້າແຕ່ວັນຕາຍ. ເອີ ເວົ້າແນວນັ້ນກວ່າ. ອ້າວ ຍັງ ນ້ອງເວົ້າໃສ່ເຂົາເດ້ ວັນເກີດກໍມີເນາະ. ເອີ ມີແຕ່ວັນຕາຍນະ ຊິເວົ້າເນາະ. ເອີ ເຂົາກໍວ່າ ວັນເກີດມີແລ້ວ. ແມ່ນ. ຍັງແຕ່ວັນຕາຍບັດນີ້. ເນາະ ອ້າວ ເຖົ້າເລີຍເນາະ. ເອີ ມັນກໍແມ່ນຄວາມເຈົ້າຢູ່. ເອີ ແຕ່ວ່າມັນກໍຊິຈັດໄປເຮັດຫຍັງເດ້? ຖ້າຈັດແຕ່ວັນຕາຍ. ແມ່ນກວ່າ. ເອົາແລ້ວ. ອ້າວ ເຖົ້າແລ້ວ. ຊ່າງເວົ້າ ເຖົ້າໄປມື້ໜ້າ. ເວົ້າໄປທຸກທີບເຈົ້າບາດ ອັນ ເບົາຕຽງບໍ່ໄດ້ມາຊະ. ເອີ ເພິ່ນໄປວຽກ ເພິ່ນລົງລາວໃຕ້ແລ້ວນະ. ເນາະ. ເຈົ້າ. ມາແຕ່ໂຮງໝໍແລ້ວກໍໄປອີກ. ເຈົ້າ ບໍ່ໄດ້ຢູ່ໃດ. ຊຸມຂ້ອຍແລ່ນລົດຕະຫຼອດ. ຊວດໜ້າຊວດຫຼັງ. ເອີ ອັນ ຈັກວ່າຊິເວົ້າຫຍັງໄດ້ ລືມແລ້ວ ໄວໆ ກີ້ນີ້. ບໍ່ທັນໄດ້ຜົວຊ້ຳ ຈະໄປເວົ້າເລື່ອງຕົງເລື່ອງຕາຍ. ມັນຄະລຳ. ບໍ່ແມ່ນຄະລຳ. ໂອ້ ໂອ້ຍ ຈັກຊິໄດ້ຢູ່ບໍ່ເນາະ. ແຕ່ວ່າມັນກໍແມ່ນຄວາມເຈົ້າຢູ່ ຄົນເຮົາມັນບໍ່ຮູ້ມື້ຕາຍແມ່ນບໍ່? ແມ່ນ. ບໍ່ເລືອກນ້ອຍເລືອກໃຫຍ່ເລື່ອງຕາຍຫັ້ນນະ. ເອີ ພີ່ນ້ອງ ພ້າວເອົາຊັ້ນຜົວ. ບໍ່ ບໍ່ ບໍ່ມີໃຜເອົາເລີຍ. ເວົ້າແນວນັ້ນ ຈະເອົາໄປຢູ່ນຳຂ້ອຍບໍ່? ນ້ອງຊາຍຂ້ອຍມີ. ຢູ່ບ້ານຂ້ອຍບໍ່? ຢູ່ໃສ? ບ້ານໂຄກໃຫຍ່. ບໍ່ໄດ້ເຄີຍໄປເລີຍບ້ານໂຄກໃຫຍ່. ບ້ານດຽວກັບບ່າວແຊນນັ້ນແຫຼະ. ໂດຍ. ເອີ ມື້ນັ້ນບ່າວອຸດອຍບອກວ່າ ເອົາຂຶ້ນໄປຫາເອື້ອຍທອງມີເດ້. ເພິ່ນວ່າໄປບໍ່ແລ້ວ ຂີ່ຖີບໄປ. ເວົ້າຄົນລະເລື່ອງເນາະ. ເອີ ໄປບໍ່ໄດ້ລົດເຈົ້າໃຫຍ່ເຈົ້າ. ມື ມື້ໃດຊິມຸງສັງກະສີເຈົ້ານີ້? ຈັ່ງແຫຼະ. ເຈົ້າຊື້ມາບໍ່? ເອື້ອຍ. ອັນຂອງເກົ່າບໍ່ ຫຼືຂອງໃໝ່ອັນນີ້? ຂອງໃໝ່ນະ. ແຕ່ວ່າມັນຄືວ່າຈົນອັນນັ້ນແຫຼະເນາະ. ບໍ່ ຂອງຫວຽດເດ້ ເພິ່ນມ້າງຖິ້ມເດ້ ເພິ່ນເຮັດໃໝ່. ອໍ ມັນບໍ່ແມ່ນຂອງໃໝ່ອັນນີ້. ແມ່ນ. ມັນເຈາະຮູແລ້ວຫັ້ນນະ. ແມ່ນ. ຂອງເກົ່າ ຂອງໃໝ່ຄືວ່າ ຄືມັນຊິເຂົ້າຂີ້ໝ້ຽງໄວແທ້ຫັ້ນນະ. ຂອງຫວຽດ ເຈົ້າບໍ່ຊື້ມາພີ່ນະ. ແມ່ນເບິດເລີຍອັນນະ. ຊື້ມາຊິມຸງໃຫ້ເຈົ້ານີ້ແຫຼະນີ້ ມັນໄປເບິດເລີຍນີ້ນະ. ເອີຍເນາະ ເອີ ພີ່ນ້ອງ ມີໃບອີ່ຫຍັງຄັກແນ່ພຸ້ນ ໃນເຮືອນລາວ ແຕ່ມັນເກົ່າພຸ້ນແຫຼະ. ແຕ່ຊິຕົກທີ່ຫົວມື້ໃດ ເສດຂະໜົມ ແລ້ວກໍເກັບເປັນລະບຽບຮຽບຮ້ອຍເດ້ພີ່ນ້ອງ. ໂອ້ຍ ກິນຄັກແນ່ເຈົ້າກໍເນາະ. ພຸ້ນແຫຼະ ກອງມັນ. ຮັກສາຄວາມສະອາດໄດ້ດີ. ພີ່ນ້ອງເອີຍ ເງິນທອງກໍຍັງມີໃຊ້ຕິ? ຍັງມີຢູ່. ຍັງມີຢູ່ຫັ້ນເດ ໄຄຢູ່. ຄັນວ່າເບິດນີ້ຂ້ອຍຍອມແລ້ວ ຂ້ອຍໃຫ້ເຈົ້າມື້ນັ້ນ. ໂອ້ຍ ບໍ່ເບິດດອກ ປະຢັດໄປ. ຍັງເທົ່າໃດ? ຈັກ 40 ນີ້ແຫຼະ. ຍັງ 40. ສະແດງວ່າຊື້ 10 ພັນ. ໂດຍ. ຄົນອື່ນໃຫ້ນຳແດ່ເດ້. ແມ່ນ. ເອີ ເຂົາອ້າຍໆເພິ່ນກໍໃຫ້ຢູ່ຕິ? ໃຫ້. ເພິ່ນໄປວັດທຳໃຈ ມື້ຕອນວານນີ້ ໄປວັດທຳໃຈ. ເພິ່ນຂໍພອນ. ເອີ ຢາກຂໍບໍ່ ຢາກຂໍຫຍັງບໍ່ເຈົ້າ? ບໍ່ໄດ້. ບໍ່ ເພິ່ນເຮັດບາບແລ້ວ ເພິ່ນເຮັດບຸນບັດນີ້. ໃຜ? ອ້າວ ບໍ່ ເພິ່ນ ໃຜ? ເພິ່ນກິນເຫຼົ້າກິນເບຍເດ້. ໂອ້ ໂອ້ ໂອ້ຍ ຕົກໃຈເລີຍ. ເນາະ. ໂອ້ ເອີ ເຮັດບາບແລ້ວໄປເຮັດບຸນບັດນີ້. ເອີ ກິນເຫຼົ້າກິນເບຍປີໃໝ່ແລ້ວໄປເຮັດບຸນ. ເອີ ແລ້ວກໍທຳບຸນບັດນີ້. ບໍ່ພໍບາບພິລຶກດອກ ກິນເຫຼົ້າກິນເບຍຊື່ໆນະ. ຜູ້ໃດກໍກັບບ້ານກໍບໍ່ໄດ້ ບໍ່ຖືກ. ກິນນ້ຳກິນແລ້ວຈະໄປຂ້າໄປຕີ ຈະໄປ ວ່າບຸນເວີຍກໍພໍວ່າບຸນເວີຍນີ້ຫວ່າ. ຄຸມຕູ້ກໍໄດ້ ໂອ້ນະ ມັນ ອັນເຫຼົ້າມັນເປັນເຫດໃຫ້ກິນແລ້ວເມົາ ເມົາແລ້ວ ຕີເຂົາແຫຼະເນາະ ໄປຂ້າໄປຕີກັນ ໂອ້ຍ ໄປນິນທາຄົນນັ້ນຄົນນີ້ ເລີ່ມແລ້ວ ແມ່ນ ແບບນັ້ນ ບໍ່ແມ່ນແລ້ວ. ໄອ້ກິນຊື່ໆນີ້ມັນກໍບໍ່ຢາກມີບັນຫາປານໃດດອກ ຕີນີ້ໂອ້ຍ. ໄອ້ໂຕກິນນະມັນອັນຕະລາຍ ກິນແລ້ວເມົາຫັ້ນແຫຼະ. ແມ່ນ. ອັນຕະລາຍພີ່ນ້ອງເອີຍ. ໝາເພິ່ນກໍເສຍເນາະ ທອງດີເພິ່ນ ຖ້າວ່າໄຫ້ບໍ່ ບໍ່ໄດ້ໄຫ້ໄດ້ບໍ່ ເອື້ອຍເຈົ້ານະ. ເອີ ມັນກໍບໍ່ໄດ້ ເຂົາຕົວະ ຢ່າເອົາຂຶ້ນໄປ. ມັນໄປຫຼິ້ນໄກແທ້ໆ ພາກທາງ. ດຽວມັນກໍມາຕິ ຄັນວ່າມັນຈື່ ບໍ່ໄດ້ ເສຍເລີຍ. ຊ່າງວ່າແທ້. ແມ່ນຄົນເອົາໄປອົບກິນແລ້ວບໍ່? ເອີ ແມ່ນຫວຽດບໍ່ເອົາ ຫວຽດມາຫວານ. ຈັກຫວຽດຈັກລາວແຫຼະ. ເອີ ມານ້ອຍໆ ເຂົາຍັງກິນ. ຄັນວ່າມັນໄດ້ອັນນັ້ນເດ້ ຄົນລາວເຮົາກໍກິນຄືກັນ ໝາກໍໄດ້ ບໍ່ໄດ້ເລືອກແຕ່ຫວຽດ. ເອີ ໄປລ້ຽງເນາະ ໂດຍ ໄປລ້ຽງຜົມກໍໄດ້ນະ. ເຂົ້ານ້ຳຊ້ຳປາເຈົ້າກໍຍັງເນາະ. ຍັງ. ພີ່ນ້ອງ ມືເຈົ້າເບິ່ງຫາສາວດຳ ເປັນຄືແຕກພິລຶກແທ້ ແຕ່ໃດນີ້ ດຳໆນຳ ແຕ່ເຂົາຈັບຢູ່. ເອີ ລາຍມັນໄດ໋. ແຕ່ຄືບໍ່ຕັດຖິ້ມຊະ ເລັບເຈົ້າໂຕມັນກໍ ອັນນີ້ນະ ເອີ ຢາກຕັດຢູ່. ເອີ ຂີ້ຄ້ານ ນີ້ກໍນຽມ ຂີ້ດື້ເລີຍ ຕະກີ້ນ້ອຍກໍເອີຍ ນ້ອງແພ້ເອື້ອຍ ຕົກຖຽງຫຍັງ ໃຫຍ່ມານີ້ເດ້. ເອີ ຈະຂີ້ດື້ແດ່. ໃຫຍ່ມາກໍບໍ່ໄດ້ດື້ບໍ່? ບໍ່ເຫຼືອ ຂ້ອຍເບິ່ງ ເນາະ ເຈັບເດ້ ຈະໄປຖືກຫຍັງພຸ້ນ. ອໍ ໄປຕຳອັນນະ ເຮົາໄດ້ເຈັບເດ້ ເຮົາໄປຕຳອັນນະ ນິດໜຶ່ງກໍເຈັບ. ຢາເຜົາຖ່ານລະບໍ່? ເຊົາເມື່ອຍ ມັນບໍ່ມີໄມ້ ບໍ່ມີຄົນຊ່ອງນີ້. ຄົນ ກໍມາແວະມາຢ້ຽມພີ່ນ້ອງ ຊື້ແນວຢາກແນວກິນມາຝາກ. ມາທາງນີ້ແຫຼະ ແລ້ວກໍມາເລື້ອຍໆຢູ່ ໝໍຈັກເທື່ອແລ້ວຂ້ອຍມາຫາເຈົ້າ. ເທົ່າໃດ ເມື່ອຄືນນີ້ກໍໄປຖາມເອົາເງິນນຳຕາບ່າວ ເງິນເຂົາຫັ້ນແຫຼະ. ເງິນໃຜ? ໂອ້ຍ ຕາບ່າວເພິ່ນເອົາໄກ່ໃຫ້ເຂົາ ເຂົາຍັງບໍ່ໄດ້ໂອນມາໃຫ້ 500,000 ເພິ່ນກໍໃຫ້ຫຼານໄປໃຫ້. ເຂົາວ່າ ໂອ້ຍ ໄດ້ແລ້ວ ຍັງແຫຼະ. ເພິ່ນ ອັນຂະໜົມຂ້ອຍໃຫ້ອັນບໍ່ນະ? ໃຊ່ ອັນສົບມັນນະ. ເອີ ເອື້ອຍລັກເອົາພ້ອມໝໍນະ. ເອື້ອຍລັກເອົາ. ໝໍຢອກມັນນະ ລັກເອົາ ກໍກິນເຊີຍໝໍນະ. ເອື້ອຍຄົນໃດ? ທອງມີຫັ້ນເດ້. ເພິ່ນວ່າໄດ້ວັນນີ້ ໄປກະເຮັດເປັນຫຍັງ ເພິ່ນຊິລັກແນວໃດ? ເວົ້າຢອກເພິ່ນ. ພີ່ນ້ອງເອີຍ ນີ້ການເປັນຢູ່ຂອງລາວກໍນີ້ແຫຼະ ໝໍ້ແຫກໃສ່ກຳໂປະລາວ ຍັງບໍ່ໄດ້ ກໍລຽບງ່າຍພີ່ນ້ອງ ບໍ່ໄດ້ຫຼາຍແບບວ່າ ແທບຈະວ່າບໍ່ຄືຄົນຢູ່ເລີຍນະ ກໍລອງກະເຮງ ແຕ່ວ່າກໍມີຢູ່ ບາງຄົນແບບວ່າບໍ່ມັກໃຊ້ເຄື່ອງຫຼາຍນະ ບ່າວລີເບິ່ງນີ້ ຖ້ວຍຈານກະດ້າມໃບ ໝໍ້ກະດ້າມອັນສະໄລ ເອີ ລົ້ມໂຄລະໂຄລວຍຢູ່ ຍ່າງບໍ່ ສະເໜືອນລົ້ມ ເອີ ເຮືອນຊານເຈົ້າ ລົ້ມໃສ່ ຄືເດັກລົ້ມ. ພີ່ນ້ອງເອີຍ ພໍຢູ່ເນາະ ພໍຢູ່ ເຈົ້າກໍໄດ້ຢູ່ໄປຊີ້ແຫຼະຕິ. ຍາມແລງກໍຢູ່ໄປ. ບຸນສິນກໍບໍ່ໄດ້ໄປຫຼິ້ນນຳເຂົາເຈົ້າບໍ່? ບໍ່. ເຖົ້າໃກ້ເລີຍຈັ່ງໄປ. ໂດຍ. ເອີ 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 ບໍ່ຢາກໄປ. ໂອ້ຍ ໂອ້ຍ ຢ່າໄປເຊື່ອເຈົ້າ ເຊື່ອ ຄົນອື່ນເວົ້າເຊື່ອຢູ່. ບອກເດີມໆອີກ ບໍ່ຢາກໄປເພິ່ນວ່າ. ໂດຍ. ພໍໄປພໍມາຢູ່ ລົດຖີບລົດລາງເຈົ້າກໍໄດ້ເນາະ. ຂີ່ໄດ້ສະບາຍ. ເອົາຂຶ້ນໄວ້ນີ້ແຫຼະ ໃສ່ໂສ້ໄວ້ ລັອກໄວ້ເຮືອນນີ້ເລີຍ. ເອີ ນີ້ແຫຼະ ໂອ້ຍ ເຊົ່າເຮືອນນີ້ແຫຼະ. ເງິນກໍຜູ້ແຄນເຂົາລັກເອົາຊ້ຳ 2,000 ກີບກໍໄດ້. ໂອ້ຍ ຫາມັນນີ້ ເອົ້າ ຈອບໄປໃນອັນເດ້ ໄປຊື້ຂອງກິນເດ້. ໃຜລັກ? ຈັກແຫຼະ 2,000 ກີບກໍຍັງອັນເນາະ ຄົນລົດເອີຍ ກໍເຊີວ່າຜູກຫຼາຍ. ອໍ ເອົາຄົນລັກໃນລົດຖີບເຈົ້ານະ. ເອີ. ເອີ ກໍເດັກນ້ອຍນຳໝູ່ນີ້ແຫຼະ ເອີ ລັກກໍໄດ້ ກໍຊິວ່າ ແມ່ນ. ເອີ ປຸກແລ້ວຜັກຫຍ້າເຈົ້ານີ້ ສວນເກົ່ານີ້ ບໍ່ຢາກປູກປານໃດ. ເອົ້າ ໄກ່ຫຼາຍໂພດ. ດູແລຍາກບໍ່? ເອີ ໄກ່ແຫຼະ. ເອົາ ຢ່າວ່ານີ້ປູກໃສ່ນີ້ ມັນມີ ລາວມີຮົ້ວຢູ່ເດ້ພີ່ນ້ອງເອີຍ ວ່າຈະວ່າຊິເປັນໄຕໄດ້ຢູ່ໄດ້ກິນຍ້ອນໄປຈັກ ຂ້ອຍເບິ່ງນີ້ ເອີ ພໍໄດ້ມາເລັມນຳ. ກົກບັກຍົມກໍຈະເກີດແລ້ວນະ. ຂ້ອຍຖາມເຈົ້ານີ້ ເອື້ອຍເຈົ້າວ່າເຈົ້າເຄີຍໄປເຮັດງານຢູ່ວຽງຈັນ. ໄປດົນປານໃດ? ຈັກ ນ້ອງກໍລືມແລ້ວ. ເຮັດງານຫຍັງ? ໂອ້ຍ ກໍສວນກ້ວຍ ນ້ອງກໍອົດບໍ່ໄດ້ນະ. ຮອດຢູ່ບໍ່ 10 ມື້? ໂອ້ຍ ມື້ໜຶ່ງກໍມາແລ້ວແຫຼະ ຢ້ານ ເວົ້າໄປ ມັນເມື່ອຍເດ້. ໂອ້ ໄປເຮັດມື້ດຽວ. ເອົາ ກູ ບໍ່ໄດ້ເຮັດຖ່ານ ຄືວ່າເກັ່ງພິລຶກແທ້. ອ້າວ ມັນກໍໄດ້ພັກເນາະ. ໄປເຮັດສວນກ້ວຍ ເຮົາບັດເປັນລູກນ້ອງເຂົາຕິ? ໂອ້ ເປັນລູກນ້ອງ. ອັນນີ້ເຮົາເຮັດແນວໃດກໍໄດ້. ເອີ ມັນເມື່ອຍຕິ ບັດນີ້ໂພ ມັນກ້ວຍຄົວບັກໃຫຍ່ ເຄືອບັກໃຫຍ່ ຢາກໃຫ້ແບກຜູ້ດຽວຢູ່ ມັນກໍຄືຕິ. ໄປເຮັດພະແນກຫຍັງ ແບກເຄືອກ້ວຍ. ເອີ ໂກຍ ໂກຍ ແບກໃສ່ສະລິງ ໂອ້ຍ ມື້ດຽວຫອບເລີຍ. ໂອ້ໂກຍ ໂກຍ ມັນແດດເດ້ ຢູ່ສວນ. ເອີ ໂກຍ ໂກຍ ສວນກໍຊ່ຳພູຊ່ຳຜາ ໂອ້ຍ ໄອ້ຍາ ຂຶ້ນມາລົງໄປ ບໍ່ຢາກເວົ້າເລີຍ ຂຶ້ນໄປແລ້ວກໍເມື່ອຍແທ້ໆ ສວນກ້ວຍຮະ. ເຈົ້າ. ແມ່ນວ່າມັນເປັນເອົາຄູໄປ ເປັນຫຼຸມບັດນີ້ ແມ່ນວ່າເຮົາຂຶ້ນໄປເອົາແບກ ໂອ້ຍ ເມື່ອຍແທ້ໆ. ອໍ ມັນຢູ່ໄກ. ສວນກ້ວຍມັນຢາຍຢູ່ນຳພູບໍ່? ມັນຢາຍໄປເລີຍ ແບບພູເລີຍ. ໂອ້ ໂອ້ ຢ້ານ ຕອນນັ້ນກໍເຂົາເກາະກ້ວຍເນາະ ບໍ່ໄດ້ຖືກມື້ນັ້ນດອກ ຜູ້ໜຶ່ງ ມີຜູ້ໜຶ່ງອີກ ມັນຄືນ້ອງອະເນາະ ອີກນະ. ໂດຍ. ເຕ້ຍໄປພາດອັນນີ້ເຮີ້ຍ ມັນເກາະກ້ວຍວ່າຊິອັນນັ້ນເດ້ ໄປພາດເອົາມືມັນ ປາໂຕ ຮຽບຮ້ອຍ ເກືອບກຸດ ເວີ້ຍ ແມ່ນ ແມ່ນນ້ອງດອກ ຜູ້ອື່ນໃດ ເຫັນເລືອດສາດ ເອີຍ ຫາມ ກ່ຽວບັກໃຫຍ່ໆໜຶ່ງ. ນ້ອງກໍເລີຍບໍ່ຢາກເຮັດຈ້ະ. ມີຜູ້ໜຶ່ງອີກ ຈົກອີຫຍັງກໍ ຈົກສະລິງຫັ້ນນະ ແບບຈັກເຂົາຂັບໄປນຳ ເຂົາແກ່ກ້ວຍໄປຫາ ຈົກບັກສູງອີກ ຫົວແຕກເລີຍ. ໄອ້ຍາ ໄປ ໂອ້ຍເນາະ ຢ້ານ ເອົານ້ອງກໍມາບາດນີ້ ບໍ່ໄຫວເລີຍ ບໍ່ໄຫວເລີຍ ຫົວແຕກເລີຍ ບາງຄรั้ງສະລິງມັນກໍສູງເນາະ. ຈົກ ມັນແບບມັນແກ່ກ້ວຍບໍ່ໄດ້ຮະ. ເຄື່ອງຈັກນັ້ນທັກເລີຍ ທັບແລ້ວຫົວແຕກບັດນີ້ ແລ້ວກໍກັບມາ ແມ່ນ ເຂົາຫັ້ນແຫຼະບັດນີ້ ພວກນະ ພວກຜູ້ຊາຍດອກຄັບ. ອຸ້ຍ ມີແຕ່ແນວເຈັບນະຢູ່ພຸ້ນ. ແລ້ວກໍນອກຈາກຫັ້ນແລ້ວ ເຈົ້າໄປໃສອີກບັດນີ້? ມາຢູ່ເຮືອນນີ້ແຫຼະ. ໄປໄກທີ່ສຸດແລ້ວຄືໄປຫັ້ນ. ແມ່ນ. ໄປຫັ້ນແລ້ວພໍ ບໍ່ໄດ້ໄປທາງໃດບັດນີ້. ໂດຍ ບັດນີ້ມາແລ້ວກໍພິກ ບໍ່ໄດ້ພິກດອກ ເອື້ອຍວ່າຢາກເອົາໄປຢູ່ນຳ. ເອື້ອຍຄົນໃດ? ເອື້ອຍຜູ້ກົກ ຜິດກັນ ຜິດ ເຮົາຜິດ ບໍ່ ເພິ່ນຜິດກັບແມ່ແຫຼະ ເອົາເຮົາຢູ່ ເຮົາບໍ່ຢູ່ບັດນີ້. ເຈົ້າ ແຕ່ຜິດກັບເອື້ອຍບັດນີ້ ເອື້ອຍຜູ້ກົກ. ແລະເອົາມັນຢູ່ພີ້ ມັນຢູ່ນຳແມ່ພີ້ບັດນີ້. ເຮົາບໍ່ຖືກເພິ່ນເນາະ ເຮົາບໍ່ຖືກກັບເພິ່ນເດ້. ເພິ່ນມີລູກຫຼາຍເນາະ ມີຜົວ ຜົວເພິ່ນບໍ່ດີເດ້. ມັກເວົ້າໃສ່ເຮົາກັບທອງມີຫັ້ນແຫຼະ. ເຮົາກໍບໍ່ຢູ່ນຳເພິ່ນ ແລ້ວກໍມາຢູ່ນຳແມ່ບັດນີ້ ແມ່ລາວກໍໄປກຸງເທບ. ພໍດີບັງເອີນກັບນ້ອງກໍມາຢູ່ນີ້ບັດນີ້. ອໍ ອັນນີ້ເປັນປະຫວັດນ້ອງເພິ່ນໄດ້ເລີຍເດ້ນີ້ ພີ່ນ້ອງເອີຍ. ມີຫຍັງທີ່ເຈົ້າຄິດວ່າໃນຊີວິດເຈົ້າມັນເລວຮ້າຍທີ່ສຸດທີ່ເຈົ້າເຄີຍເຈີມາ? ໂອ້ ມັນກໍເລວເລີຍ. ຮະ? ແບບໃດວະ? ແບບເຈົ້າເຈີອີ່ຫຍັງທີ່ມັນເລວຮ້າຍທີ່ສຸດໃນຊີວິດເຈົ້າທີ່ ກໍບໍ່ໄດ້ເລວເລີຍ ແລະ ຕະກີ້ກໍ ໂອ້ຍ ຢູ່ນຳເອື້ອຍ ເອື້ອຍກໍໃຫ້ຜູ້ກົກຫາ ຄອບຄົວເພິ່ນອັນເດ້ເນາະ ລູກເພິ່ນ. ນ້ອງກໍບໍ່ຢາກໄປ. ເພິ່ນກໍຜິດກັບແມ່ບັດນີ້ ເພິ່ນຮ້າຍແມ່ ຮ້າຍແມ່ປ້ານີ້ ນ້ອງກໍລັກໄປຢູ່ນຳລາວພຸ້ນແຫຼະບັດນີ້. ລາວເວົ້າຫັ້ນນະ ກໍບໍ່ເຮັດຄືເກົ່າ ລາວວ່າ. ນ້ອງບໍ່ຢາກຢູ່ ມັນໝົດມັດ ວ່າຊີ້ ຄົນຫຼາຍ. ເຈົ້າມັກສັນໂດດ. ແມ່ນ ມັກຢູ່ຜູ້ດຽວ. ໂດຍ. ກໍເບິ່ງຊົງເຈົ້ານີ້ຄືຊິແມ່ນຢູ່. ຕະກີ້ລາວກໍຢູ່ນຳລາວ ບັດນີ້ລາວຂຶ້ນວຽງ ລາວກໍ ຂ້ອຍຢູ່ຜູ້ດຽວບັດນີ້. ຄັນລາວມາແລ້ວ ຢູ່ກໍຢູ່ນຳລາວນີ້. ແມ່ນ. ຊິຢູ່ໝ່ອງໃດ ຢູ່ແບບໃດ? ບໍ່ ລູກລາວຫາມັກໄປຫຼິ້ນ ລູກລາວ. ລາວຢູ່ຫ້ອງນີ້. ເຈົ້າຊິຢູ່ຫ້ອງເກົ່າເຈົ້ານີ້? ເອີ ຢູ່ຫ້ອງເກົ່າ ລູກລາວບໍ່ຢູ່ເຮືອນ ຄັນມາຫາ ລາວມັກໄປຫຼິ້ນ. ເຂົ້າໃຈ. ນ້ອງກໍຢູ່ຫ້ອງເກົ່ານີ້ແຫຼະ. ແຕ່ວ່າໄປໄທໄປຫຍັງເຈົ້າຍັງບໍ່ທັນເຄີຍໄປເທື່ອ. ໂດຍ. ເຈົ້າມີສຳມະໂນຄົວມະໂນເຄຍຄັກນີ້ ຢູ່ນຳລາວ. ຢູ່ນຳລາວພຸ້ນເບິດເລີຍ. ໂດຍ ເຂົ້ານຳລາວ. ຜູ້ໜຶ່ງຫາອອກແລ້ວ ຜູ້ໜຶ່ງ. ໂອເຄ ພີ່ນ້ອງເອີຍ ເຄີຍເປັນສາວວຽງຈັນໄປຕັດກ້ວຍຊີ້ແຫຼະຕິ? ໂອ້ໂຫ ບໍ່ໄດ້ ຮອດບັກ ຢູ່ວຽງຈັນກໍຢູ່ໃນນອກນະ ນີ້ແມ່ນບໍ່? ແມ່ນ ຢູ່ໃນນອກ ນອກໆພຸ້ນ. ໂອ້ຍ ຢູ່ນອກກໍທຸກຍາກແທ້ໆ. ຍາມພຸ້ນກໍລຳບາກ ລຳບາກກໍລິວ ໂອ້ຍ. ເດວ່າຄົນຫຼາຍແລ້ວເຮົານອນບໍ່ຫຼັບ ບັດນີ້ເຂົາເວົ້າຫັ້ນເດ້ ອຶນັ້ນ. ແຕ່ນ້ອຍມາຫັ້ນ ເຈົ້ານັ້ນຢູ່ກັບພໍ່ກັບແມ່? ຢູ່ກັບພໍ່ເຖົ້າຕິ. ຢູ່ກັບພໍ່ເຖົ້າ. ໂດຍ. ພໍ່ແມ່ ແສດງວ່າພໍ່ແມ່ເຈົ້າເລີກກັນແຕ່ນ້ອຍໆພຸ້ນ. ແມ່ນ. ເພິ່ນເລີກແລ້ວເພິ່ນໄປເອົາເມຍໃໝ່? ແຍກທາງກັນ. ແຍກທາງກັນ ແລ້ວເພິ່ນເສຍຊີວິດບັດນີ້. ແຕ່ນ້ອງໃຫຍ່ຊ່ຳນີ້ເນາະ ໄດ້ຍິນຂ່າວວ່າເພິ່ນໄປເອົາເມຍໃໝ່. ເຈົ້າ. ໃຫຍ່ຊ່ຳນີ້ແລ້ວ. ເຈົ້າ. ນ້ອງ ໂອເຄ ໂອເຄ. ແຕ່ກໍນ້ອງກໍຮູ້ວ່າເພິ່ນໄປເອົາເມຍໃໝ່. ນ້ອງກໍໄປກ່ຽວເຂົ້າໃສ່ເພິ່ນກັບເອື້ອຍກໍໄດ້ ໄປກັບເອື້ອຍ. ກ່ຽວແລ້ວກໍນ້ອງກໍບໍ່ຖືກກັບເພິ່ນດອກ ກໍພໍແຫຼະ ແຕ່ເອື້ອຍລາວເວົ້າແຫຼະ. ເພິ່ນຫາວ່ານ້ອງເປັນລູກຊູ້ພຸ້ນນະ. ບໍ່ຢາກເຕະນ້ອງ ບໍ່ຢາກຂ້ານ້ອງຖິ້ມ. ອາຢາ ເພິ່ນວ່າເອົາເມືອໂລດເດີນ້ອງ ກູຢ້ານຂ້າຖິ້ມພຸ້ນນະ. ເອົ້າ. ເອື້ອຍກໍເວົ້າ ໂອ້ຍ ຊ່າງວ່າແທ້ ຄືເຈົ້າເລົ່າໃຫ້ຂ້ອຍຟັງຫັ້ນນະ. ແມ່ນ. ເພິ່ນຢາກໄດ້ທຸງມີ ທຸງມີຢູ່ນຳເພິ່ນ. ເພິ່ນເອື້ອຍຫາ ຢາກໄດ້ເອື້ອຍຜູ້ສາວທອງມີນີ້ໄປຢູ່ນຳ. ໂດຍ. ຜູ້ນີ້ເພິ່ນບໍ່ຢູ່ບັດນີ້. ພໍ່ເຖົ້າເຫັນກ່ອນ ພໍ່ເຖົ້າແລ້ວບໍ່ໃຫ້ບັດນີ້. ເຈົ້າໄປເຮັດຫຍັງຫຼານກູ ລາວວ່າ ຂອງປະກັນຖິ້ມແລ້ວເນາະ. ແມ່ເພິ່ນກໍ ແມ່ຕູ້ຢູ່ນຳກໍແທ້ໆ ແມ່ໜູເພິ່ນກໍເອົາປືນຍິງຂ້າມຫົວລາວນະ. ອາຢາ ລາວກໍຈະບໍ່ຢາກຢູ່. ໂອເຄ ມັນກະ ບ່າວລີຍັງບໍ່ທັນຢາກເຂົ້າໃຈປານໃດ. ແມ່ນ. ມັນຫຼາຍຕອນໂພດ. ໂອ້ໂຫຍ ອາຊິຟັງເວົ້ານີ້ ທາງສາວດຳເລົ່າໃຫ້ຟັງ ປະຫວັດລາວນີ້. ໂດຍ. ຄືແລກໆຫັ້ນ ເ ຈົ້າເກີດມານຳພໍ່ນຳແມ່ ໂດຍ ແລ້ວພໍ່ແມ່ແຍກທາງກັນ ໂດຍ ແລະພໍ່ເຖົ້າບໍ່ເອົາມາລ້ຽງເຈົ້າວ່ານະ? ເອົາກະປະພໍ່ເຖົ້າເພິ່ນນະ ປະພໍ່ເຖົ້າລ້ຽງ ເອີ ປະໃຫ້ພໍ່ເຖົ້າລ້ຽງ ໂດຍ ປະພໍ່ເຖົ້າລ້ຽງ ແລ້ວບັດນີ້ພໍ່ເຖົ້າກໍເສຍ ໂດຍ ແມ່ເຖົ້າກໍເສຍ ແມ່ນ ແລ້ວປ້າເຈົ້າຢູ່ປັດຈຸບັນນີ້ເອົາມາລ້ຽງຕໍ່ອີກ? ລຸງ ພໍ່ລຸງ ລຸງເປັນຂອງອັນ ອ້າຍພໍ່ຂອງອັນນ້ອງ ເພິ່ນເປັນລູກອັນ ແຕ່ວ່າແມ່ເຮົາເປັນນ້ອງເພິ່ນເດ້ ນ້ອງຂອງພໍ່ ໂອເຄ ລ້ຽງມາຫຼາຍຕໍ່ນະ ເຂົາວ່າ ແມ່ນ ເຈົ້າ ພໍ່ແມ່ລ້ຽງແດ່ ແຕ່ວ່າພໍ່ແມ່ລ້ຽງນີ້ກໍບໍ່ດົນປານໃດ ໂດຍ ຟັງເວົ້ານີ້ ແລະພໍ່ເຖົ້າ ປະກັນ ປະກັນແຕ່ນ້ອຍພຸ້ນ ແດງໆພຸ້ນ ແທບຈະບໍ່ໄດ້ລ້ຽງຊ້ຳນະເບິ່ງຊົງ ແມ່ນ ແລ້ວປະໃຫ້ພໍ່ເຖົ້າແມ່ເຖົ້າລ້ຽງ ໂດຍ ແລ້ວລາວເສຍບັດນີ້ ໂດຍ ພໍ່ລຸງເອົາມາລ້ຽງຕໍ່ ນ້ອງຫາກະກັບເອື້ອຍຫາ ສອງຄົນນະມາແຕ່ວຽງຈັນ ມາປະເຖົ້າລ້ຽງ ຜູ້ກົກຫາມັນໃຫຍ່ນີ້ເນາະ ເພິ່ນກໍໄດ້ ພໍ່ແມ່ເຈົ້າໄດ້ເຈົ້າຢູ່ວຽງຈັນພຸ້ນ ເອີ ແມ່ນບໍ່? ແມ່ນ ເພິ່ນໄປເຮັດວຽກຢູ່ພຸ້ນແຕ່ກີ້ ແມ່ນ ໄດ້ກັນ ໄດ້ຢູ່ພຸ້ນແລ້ວ ມາປະໃຫ້ພໍ່ເຖົ້າເຈົ້າ ໂດຍ ປະກັນ ແລ້ວກໍແຍກທາງກັນທີ່ເພິ່ນບັດນີ້ ເອີ ຖາມແມ່ເຖົ້າເພິ່ນມາເດ້ ແມ່ເຖົ້າຂ້ອຍກໍໄດ້ ໄປເຮັດສວນກ້ວຍແມ່ນບໍ່? ໂດຍ ແມ່ນແທ້ບໍ່? ແມ່ນ ແລ້ວແມ່ເຖົ້າກໍເພິ່ນວ່າ ລາວກໍລ້ຽງຂ້ອຍ ລ້ຽງແມ່ຂ້ອຍແດ່ ລ້ຽງຂ້ອຍແດ່ ແບບວ່າເປັນອ້າຍນ້ອງກັນນະ ລາວລ້ຽງແມ່ ມຶງກໍໃຊ້ຫຍັງເດ້ ແມ່ມຶງກໍບໍ່ມີບຸນຄຸນລາວ ເອົ້າ ຖາມແມ່ເຖົ້າເວົ້າ ແມ່ນຄວາມລາວຢູ່ໃດ ບໍ່ເຫັນໜ້າເພິ່ນກໍໄດ້ ໂອເຄ ໂອເຄ ນີ້ກໍປະຫວັດນ້ອງເພິ່ນເລົ່າໃຫ້ຟັງ ສູ່ກັນຟັງ ພີ່ນ້ອງເອີຍ ຢູ່ສວນກ້ວຍທີ່ແລກນີ້ ເບິ່ງກ່ອນ ປ່າທີ່ແລກເນາະ ເບິ່ງຊົງນີ້ເນາະ ໂດຍ ໝາກມັນຢ່ອນແຕ່ຊາບ ຊາບຢູ່ເພິ່ນກໍພຸ້ນ ເຫັນບໍ່ ໝາກກ້ວຍ ຕັດເປັນເຄືອຊິໄດ້ແບກຕິ ອາໂກຍ ອາໂກຍ ເຄືອໃຫຍ່ກວ່ານີ້ອີກ ອາໂກຍ 50 ໂລພຸ້ນ ອາໂກຍ ອາໂກຍ ແລ້ວມາຈົບສຸດຢູ່ນຳລຸງບັດນີ້ເຈົ້າ ໂດຍ ຊ່ຳໃດຢູ່ ມາຢູ່ນຳລຸງນີ້ ເນີ້ຍ ອັນນັ້ນກໍໃຫຍ່ ປະມານ 10 ບັດນີ້ 13 ປີ ເອີ ຮູ້ເປັນ ຊິເປັນ ເລີ່ມເປັນສາວແລ້ວ ໂດຍ ຮ້ານຊ່ຳບໍ່ ຮ້ານຕະກີ້ ໂອ້ ຕົກໃຈເດ້ ເອີ ຊ່ຳນຳບໍ່ ຊ່ຳນອນນັ້ນແຫຼະ ຊ່ຳເພິ່ນວ່າ ແຕ່ວ່າຮູ້ຄວາມເບິດແລ້ວ ຈື່ເບິດແລ້ວ ມັນຫຍັງກໍໄດ້ ໂດຍ ໂອເຄ ຕອນນັ້ນກໍຍັງປັບເອື້ອຍ ຫຼິ້ນວຽກກັບເອື້ອຍ ໄອ້ຢາ ເອີ ໂດຍ ໂດຍ ເດັກນ້ອຍຕະກີ້ເນາະ ໂດຍ ຊຸມຂ້ອຍກໍຫ້ອຍໂດດນ້ຳຫ້ວຍ ບໍ່ ໃສ່ສົ້ງສະລິດຢູ່ ໂອ້ ໃສ່ສົ້ງນ້ອຍຢູ່ ແມ່ນໆໆ ມ່ວນ ໂດດນ້ຳຫ້ວຍກໍມ່ວນຢູ່ໃດ ຕຶມທຳ ຕຶມທຳແລ້ວຕະກີ້ ມີວັນເກີດ ຫື ຖາມບັກອັນນັ້ນ ໃສ ລູກເພິ່ນນີ້ ອໍ ຊ່ຳເຂົາມື້ນີ້ແຫຼະ ມື້ນີ້ເກີດຕາມຫຼັງຂ້ອຍ ຜູ້ນີ້ ໂດຍ ເກີດຕາມຫຼັງ ໝໍນີ້ຊ່ຳລຸ້ນນ້ອງໝໍນີ້ ໂອເຄ ໂອເຄ ເອົາ ກໍມາຢ້ຽມຢາມຖາມຂ່າວເດີ ສາວດຳເດີ ລາວເລົ່າໃຫ້ຟັງກໍພໍຮູ້ຄ່າວໆນັ້ນແຫຼະ ໂດຍ ຈິງໆນັ້ນເພິ່ນມາແຕ່ວຽງ ໂດຍ ມາແຕ່ວຽງຈັນ ແລ້ວປະໃຫ້ພໍ່ເຖົ້າລ້ຽງ ໄດ້ລາວ ໄດ້ນ້ອງເພິ່ນນີ້ເປັນຄົນຢູ່ວຽງຈັນ ເກີດຢູ່ວຽງຈັນ ແລ້ວມາໄດ້ຢູ່ພີ້ ມາ ບໍ່ແມ່ນມາປະໃຫ້ພໍ່ເຖົ້າລ້ຽງຢູ່ພີ້ ພໍ່ເຖົ້າແມ່ເຖົ້າເສຍແລ້ວມາລຸງຮັບມາລ້ຽງຕໍ່ ຢູ່ນຳລຸງຕໍ່ ລຸງກໍໄປສູ່ຢູ່ສວນກ້ວຍ ສະແດງວ່າສວນກ້ວຍຫັ້ນຢູ່ແຕ່ເຫິງແລ້ວນີ້ ຢູ່ແຕ່ເຫິງແລ້ວ ແບບດຽວກັບຍາດພີ່ນ້ອງບ່າວລີ ບ່າວຕຽງເຄີຍຢູ່ກຳແພງເພັດ ຈັງຫວັດກຳແພງເພັດ ຢູ່ຝັ່ງໄທ ເພິ່ນກໍເຮັດງານສວນ ກໍສວນ ມີສວນກ້ວຍ ສວນຫຍັງສາລະພັດ ສວນໝາກນາວແດ່ບໍ່ ຕອນນັ້ນກໍມີຄົນໜຶ່ງໄປຢູ່ນະ ເປັນຫຼັກເປັນແຫຼ່ງ ແລ້ວກໍພີ່ນ້ອງທ່ຽວໄປທ່ຽວມາ ທ່ຽວໄປຢູ່ນຳ ບ່າວລີກໍເຄີຍໄປຢູ່ຫຼາຍເດືອນ ໄປຂັບລົດສີດຢາສວນກ້ວຍນີ້ແຫຼະ ແຕ່ວ່າມັນເປັນກ້ວຍຫອມບໍ່ ກ້ວຍໄຂ່ນີ້ແຫຼະ ກ້ວຍນັ້ນນ້ອງແປງ ກ້ວຍງາວ ກ້ວຍໄຂ່ເດ້ອັນນີ້ ບໍ່ ກ້ວຍງາວອັນນະ ເອີ ໝາກເດ້ ບັກໃຫຍ່ໆໜຶ່ງກິນກໍບໍ່ເບິດ ໂອເຄ ເອົາ ຂ້ອຍໄປປະເດີ ສາວດຳເດີ ຢູ່ດີມີແຮງ ຢູ່ດີມີແຮງ ໄປໃສ່ເສື້ອໄວ້ໃສ່ນ້ອງ ຮະ ໃສ່ບໍ່ ຊິເອົາບໍ່ ໂດຍ ເອົາຢູ່ ເອົາແລ້ວບາດນີ້ ໂອ້ຍ ເວນລະບາດນີ້ ເຂົາວ່າໃສ່ ຄືໃສ່ເສື້ອຄືຍັກ ຈັກວ່າ ເອີ ອ້າວ ຈຳເປັນເນາະ ເຂົາໃຫ້ໃສ່ເນາະ ໄປຊະ ໄປເອົາໄປ ເອີ ຄັນວ່າຊິໃສ່ ວ່ານີ້ກະນ້ອງກໍໄປທາງຂ້າງເຮືອນພຸ້ນ ເຂົາປະຜົວເຂົາ ເອົ້າ ໃຫ້ເຈົ້າມາເລືອກເອົາເດີ ໂດຍ ເສື້ອແມ່ເພິ່ນເອົາມາແຕ່ຝັ່ງໄທວານີ້ ແມ່ເພັນ ນ້ອງກໍບໍ່ຮູ້ໄດ້ເນາະ ແມ່ພິມ ວ່ານ້ອງກໍບໍ່ເຄີຍລຶ້ງໄປຢູ່ນຳລາວເດ້ ໄປຫຼິ້ນນຳລາວ. ແລ້ວເພິ່ນກໍຢ່າແລ້ວ ເພິ່ນປະຜົວເພິ່ນ. ຢ່າເພິ່ນແຫຼະ. ນ້ອງບໍ່ເອົາແລ້ວ ນ້ອງຢ້ານປະຜົວ. ເອົ້າ ຫາເລືອກເບິ່ງຜູ້ ເອົາຕົວໃດກໍໄດ້ ເລືອກດຶງເອົາໂລດ ເອົາໃຫ້ເບິດສອບໜຶ່ງຫັ້ນ. ເອົາຕົວນີ້ແຫຼະ ເອົາໄປເລືອກເອົາ. ເອົາມາລອງເບິ່ງ. ດຶງລົງມາ. ຂອງແມ່ເພິ່ນໃຫ້ສອບໜຶ່ງ. ຊິໄປເນາະ ເຮືອນນ້ອງສາຍໄຟບໍ່? ບໍ່ໄປຫຼອກ. ແຕ່ວ່າອ້າຍຖ່າຍຮູບໃຫ້ເບິ່ງ ບໍ່ຄືບໍ່ ໃນໂທລະສັບນະມີຢູ່. ເອົາໄປແກະເບິ່ງ ນີ້ເນາະ ແກະເບິ່ງ ຢາກເບິ່ງເດ້ ເຈົ້າໃສ່ໄດ້ບໍ່? ກໍນ້ອງເຄີຍໄປຢູ່ ແບບວ່າບໍ່ເຫັນເຮືອນເພິ່ນນະ ເຂົາເອີ້ນເຮືອນນ້ອງສາຍໄໝຢູ່. ບໍ່ໄດ້ໄປຫາສືບເຂົາ. ເອົາເທລົງເບິ່ງ ເປັນຕາໃສ່ໄດ້ຢູ່. ແຕ່ວ່າເພິ່ນກໍນຸ່ງໄດ້ ຫຼານເອົາໃຫ້. ໂອເຄ ເທຢູ່ນີ້ລະ ເຈົ້າເລືອກເອົາ. ນີ້ເດີ ເບິ່ງ ຂຽນຊື່ໄດ້ເບິ່ງ. ອໍ ຖົງເຂົ້າໜຽວບໍ່? ເຂົ້າໜຽວ. ເພິ່ນຢາກໄດ້ເສື້ອ ເບິ່ງກ່ອນ. ກະຊິມີໂຕໃໝ່ຄັກຢູ່ດອກ. ລຽບມາກເລີຍ. ເອົາເບິດບໍ່ລະ? ປັນແຕ່ຊາວເທົ່ານັ້ນແຫຼະ. ປັນກັນ. ແກ່ມາແຕ່ໄທພຸ້ນໄດ໋ວານີ້ ເອົາຢູ່ມຸກດາຫານພຸ້ນ. ໂດຍ ເພິ່ນແບ່ງມາໃຫ້. ເອົາເລີຍ. ສ່ຽວຜູກໃຫ້. ເວົ້າອີກແລ້ວ. ສ່ຽວຫວຽດ ສ່ຽວຫວຽດ. ຜ້າເຈົ້າຢູ່ໃສ? ນ້ອງຈະຕ້ອງມັນໄດ້ໃສ່ຂີ້ເຫຍື້ອ ເຮັດແລ້ວລະ. ວ່າຢາກໄດ້ໃສ່ຂີ້ເຫຍື້ອ. ຢາກໄດ້ກະສອບມັນ. ໂດຍ. ໂອ້ ໂອ້ໂຫ ມີຕົງໃໝ່ຢູ່ເດ້ ຢ່າ ປາກ ຢ່າປາກອີກ. ເອື້ອຍເຫັນເອື້ອຍອີສາແລ້ວ. ເຢ້ ໂອ້ ເບິ່ງທາງນອກບໍ່ຮູ້ເດ້ນີ້. ອຸ້ຍ ນີ້ເນາະ ມາໄວ້ນີ້. ໝາກກາກໂລ. ແກ້ວ ໂອ້ ມັນຊິພໍດີ ຜູ້ຍິງພໍດີເຈົ້າເລີຍ. ໂອ້ ໂອ້ ໄອ້ຢາ ໂອ້ ກໍບອກວ່າຊື້ ນາ ໜຸ່ມຖ່າຍຄລິບ ໄດ້ເນາະ ໜຸ່ມຖ່າຍຄລິບ. ແບບນີ້ເນາະ ກໍຄືໜຸ່ມ ພໍດີເນາະ ງ່າຍເນາະ. ໂອເຄ ເດີ ເດີ ຖືກໃຈຢູ່. ໂອ້ໂຫ ໂອ້ ມີແຕ່ພໍດີເຈົ້າເລີຍນີ້ ຂ້ອຍເບິ່ງ ໂອ້ ຄັກ ໄດ້ຢູ່ ໄດ້ຢູ່ ສະດຳເອີຍ. ນຸ່ງເນາະ ນຸ່ງງາມມັນນອນ. ເອີຍ ແລ້ວມັນມັກນຸ່ງ ພໍດີເລີຍ. ເອົາ ນັ່ງລົງເບິ່ງ ນັ່ງລົງກ່ອນ ນັ່ງລົງກ່ອນ. ໂອ້ໂຫ ໂອ້ ມີແຕ່ໂຕງາມອັນນີ້. ໂດຍ ເອົາທ່າຢູ່ ຍືດກໍຄັກຢູ່. ງາມຢູ່. ໃຜຊິນຸ່ງ? ໃຫ້ແມ່ເຖົ້າຫັ້ນຫາ. ເຮົາບໍ່ແມ່ນແມ່ເຖົ້າ ເປັນຜູ້ຍິງ. ບໍ່ ເຮົາບໍ່ແມ່ນແມ່ເຖົ້າ. ຄັກຢູ່ໃດ໋ ງາມຢູ່ໃດ໋. ນີ້ ໂອ້ໂຫ ຫຼານອັນນີ້ນຸ່ງໄດ້. ໂອເຄ ມີແຕ່ໂຕ ມີແຕ່ຂອງຜູ້ຍິງທັງນັ້ນເລີຍ. ນີ້ ໂອ້ຍ ຢາກລຸກກໍໄດ້ຫັ້ນນະ. ສົບເບິ່ງດູ ສວມເບິ່ງດູ. ສວມ ສວມເບິ່ງກ່ອນວະ ຄາເສື້ອເຈົ້ານະ. ມັນມີໝວກອີກເນາະ. ໂອເຄໄດ໋. ໂອ້ ສວມເບິ່ງ ສວມເບິ່ງ. ອ້າຍວ່າໃຫ້ຄືຜູ້ເຖົ້າຜູ້ເຖົ້າ ໃຫ້ຄືຄົນໂລດຫັ້ນນະ. ມັນກໍເລີ່ມຢູ່ຫະ. ເບິ່ງ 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 ເບິ່ງດູ. ໃສ່ຄັກເບິ່ງ ເອົາໃສ່ແລ້ວລອງນັ່ງເບິ່ງ. ໂອເຄ ນັ່ງລົງບາດນີ້. ໂອ້ ນີ້ໄດ້ນີ້ ແຕ່ວ່າມັນໄດ້ຢູ່ ຄະແນນເຈົ້າຈະຕິດຕິ່ງເບິ່ງຫະ ເບິ່ງຊົງດູ. ເບິ່ງ ເບິ່ງ ຫັນໜ້າມາເບິ່ງ ໃຫ້ພີ່ນ້ອງເພິ່ນເບິ່ງແດ່. ໂອ້ ເບິ່ງ ເບິ່ງຄັກກ່ອນ ເບິ່ງຄັກກ່ອນ. ຂອບໃຈເພິ່ນແດ່ ແມ່ໃຈດີຢູ່ຝັ່ງໄທເດີ. ຂອບໃຈເດີ ແມ່ໃຈດີຝັ່ງໄທ. ເຈົ້າ ລ່ຳລວຍປີໃໝ່ ລ່ຳລວຍ. ປາໂທ ອີຫຍັງແທ້ ມີແຕ່ໂຕງາມໆ. ຢາກປັນ ນີ້ແຫຼະເນາະ. ໂອ້ ສົ່ງເນາະ ຂະໜົມໄດ້ຢູ່ ພໍດີໃສ່ເລີຍ ພໍດີໃສ່. ປາ ຂ້ອຍໄປປາກ່ອນ. ໂດຍ ອັນນີ້ເອົາໄວ້ຊື້ ຂອບໃຈ ຂອບໃຈຫຼາຍໆ ເອົາໄວ້ຊື້ M100 ໂດຍ ຫຍັງກິນເດີ. ໃຜຊິກິນ M100? ເອົາໄມ້ມາໃຫ້ຂ້ອຍ ມາ ເອົາໄມ້ມາໃຫ້ຂ້ອຍ. ໃຈເດີ ລ່ຳລວຍປີໃໝ່ ໂຊກດີ. ຄືກັນ ຄືກັນ ດຽວ ຊິມາຫາໃໝ່. ໂດຍ ງາມເນາະ. ໂອເຄ ໃຫ້ເອື້ອຍນຳ ງາມ ມີແຕ່ໂຕຜູ້ຍິງ. ເອົາໂຕນັ້ນມາເບິ່ງດູ ໂຕນັ້ນ ໂຕໃດ? ແກະດູ ໂຕໃດ? ໂຕໃນນະ. ໂອ້ໂຫ ມັນມີສອງຖົງ. ໂອ້ ຄືກັນ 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 ແຕ່ຊົງໂຕນີ້ຂ້ອຍເບິ່ງນີ້ ອາຍະ ໃໝ່ໆເລີຍ ສະດຳໄປ. ອີຫຍັງ ຈະວ່າລຸ້ນເບິ່ງກ່ອນ ລຸ້ນກ່ອນອີຫຍັງ. ນ້ອງມັກໜຸ່ມ. ງາມບໍ່? ໄດ້ຢູ່ ໄດ້ຢູ່. ຊິໄດ້ແຕ່ເພິ່ນຂາດເນາະ. ເຫັນນະ. ປັນເອົາ ປັນກັນ ໂຕມີແຕ່ໂຕໃໝ່ໆ ເລືອກເອົາ ໂຕໃດໃຜໃຊ້ໄດ້ກໍໃສ່. ໂອ້ໂຫ ອ້າຍມາເລີຍ ລົງໂລດ ຄືແຫຼະ. ເອີ ຄັກໆໆ ໂອເຄ ນັ່ງຍໍໆລົງບາດນີ້. ສະບາຍດີເດີ ຂ້ອຍໄປປ້າກ່ອນ. ຢູ່ດີມີແຮງ. ເຈົ້າ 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 ເລືອກເອົາ ເລືອກໃສ່ໂລດ ສາວດຳເອີຍ. ໃຜຊິເປັນແມວ? ຮະ? ອ້າຍບໍ່ເປັນແມວ. ເອີ ໂອເຄ ບໍລີຂໍໂຕເນາະ ເດີນທາງກ່ອນ ມາຢ້ຽມຢາມທາງນ້ອງດຳເພິ່ນ ໄດ້ເສື້ອຜ້າໃໝ່ ປະໂທ້ ດີໃຈ ປະໂທ້. ເອົາ ຢູ່ດີມີແຮງ ໂຊກໝານ ແລ້ວຈັ່ງວ່າກັນ ບາຍບາຍ ເຈີກັນໃໝ່. ຟ້າວໄປວຽກໄປງານຕໍ່ກ່ອນ ມັນຊິຄ່ຳ ບໍລີກໍໄດ້. ເຈົ້າ ເຈົ້າ ໂດຍ ໂດຍ ເຮັງໆ.